ບາຍດີທ່ານຜູ້ຊົມ, ຖືວ່າມື້ນີ້ມາພົບກັນອີກແລ້ວເນາະ ກັບຊ່ອງສີແລ Channel ອິນລາວເນາະ. ມື້ນີ້ຖືວ່າເຮົາຊິມາເຂົ້າຄົວເນາະ, ເຂົ້າຄົວເຮັດຜັດກະເພົາໄຂ່ ເຂົ້າທ່ຽງເນາະ. ຖືວ່າຕອນນີ້ເຮົາກໍກຳລັງຕຽມວັດຖຸດິບເນາະ, ແຕ່ວ່າວັດຖຸດິບຂອງເຮົາກໍໃນຫັ້ນກໍຊິມີໃບກະເພົາ ມີໄກ່ ມີຫົວຜັກກຽມ ແລ້ວກະມີຊີ້ນໄຂ່ ມີໃບຂີ້ຫູດ. ແຕ່ວ່າເຮົາຊິມາເຮັດເປັນເມນູຜັດກະເພົາໄກ່ເນາະ. ແຕ່ວ່າວັດຖຸດິບທີ່ວ່າເຮົາຕຽມແລ້ວເນາະ, ແຕ່ນັ້ນເຮົາກໍຊິມີນ້ຳມັນພືດເນາະ, ເຮົາຂັ້ນຕອນຕຽມ ມີນ້ຳປາ ແລ້ວກະມີຊອດຫອມເນາະ. ແຕ່ວ່າເຮົາຊິເຮັດເປັນເມນູຜັດກະເພົາໄກ່ເນາະ ມື້ນີ້ເນາະ. ຖືວ່າເປັນເຄື່ອງປຸງເນາະ, ເຄື່ອງປຸງທີ່ວ່າເຮົາຊິມາໃສ່ ຖືວ່າເປັນວັດຖຸດິບທີ່ເຮົາຕຽມມາແລ້ວເນາະ, ນັ້ນກໍຄືໄກ່ ມີໃບກະເພົາ ມີໃບຂີ້ຫູດ. ຕອນນີ້ຖືວ່າເຮົາກຳລັງເຮັດຂັ້ນຕອນເນາະ, ຕອນນີ້ເຮົາກຳລັງເຕີມນ້ຳມັນ ປານ້ຳມັນ. ເຮົາຊິມາຂົ້ວວັດຖຸດິບຂອງເຮົາ ນັ້ນກໍຄືຂົ້ວຊີ້ນໄຂ່ເນາະ, ຂົ້ວຊີ້ນໄຂ່ ຂົ້ວໝາກຂຽມໃຫ້ມັນກອບກ່ອນໜ້ອຍໜຶ່ງ ແລ້ວເຮົາຈຶ່ງຄ່ອຍໃສ່ຕອນໄກ່. ອັນນີ້ມີວັດຖຸດິບເຮົາອີກຢ່າງກໍຄືໝາກເຜັດເນາະ. ເຮົາຊິໃສ່ໝາກເຜັດເຂົ້າໄປ ມີໝາກເຜັດ. ຕົວໃສ່ໃບກະເພົາແລ້ວຂັ້ນຕອນນີ້. ຂັ້ນຕອນສຸດທ້າຍເນາະ ເຮົາຊິໃສ່ໃບກະເພົາແລ້ວ. ໂອ້ ໝາກເຜັດເລີຍ. ປີ້ງໄກ່ເນາະ. ໂອ້ ກິນບໍ່ໄດ້ມັນຍາກ. ນີ້ຄືເປັນຜັດກະເພົາໄກ່ເນາະ ເປັນເມນູກະເພົາໄກ່ ແຕ່ວ່າບໍ່ມີໄຂ່ດາວ. ຜູ້ມາກິນເຂົ້າຜູ້.